ຕົວລະຄອນເຂົາກໍຫຼາຍບໍ່ຫຼາຍເນາະພຸ້ນ. ຂໍສະແດງຄວາມຂອບໃຈອຳນວຍການບໍລິສັດກໍ່ສ້າງຊົນລະປະທານແຂວງຈຳປາສັກ ທ່ານ ຫົວແສງອະລຸນ ປະທານກຸ່ມບໍລິສັດຕັນຈະເລີນຈຳກັດ, ຂອບໃຈຜູ້ອຳນວຍການບໍລິສັດສົມຫວັງກໍ່ສ້າງ, ອຳນວຍການບໍລິສັດນ້ຳເຊື່ອມໄທລາວພັດທະນາການ, ຂອບໃຈອຳນວຍການແສງຈະເລີນຂົນສົ່ງໂດຍສານ. ຢູ່ເບື້ອງຫຼັງ. ແຄ່ນັ້ນ ໄລຟ໌ສົດເຮົາຕົກ ເພາະວ່າໃຫ້ເບິ່ງແນວອື່ນ ເບິ່ງໄລຟ໌ສົດຕົກຈິງໆ ຄົນຈົນອອກເລີຍ ໂອ້ຍ. Internet United us, Lao Telecom. ຕາຍ ສັນຍານມັນຕົກ ຄົນອອກເລີຍ. ໄປຫາຖ່າຍຮູບເພິ່ນເນາະ. ໂອ້ ນີ້ໂຕເຮົາວ່າບໍ່ ປ້າດ ບ່ອນເພິ່ນຖ່າຍຮູບ ເຂົາຢຽບເບິ່ງພຸ້ນ ບ່ອນຖ່າຍຮູບ ເຂົາຈະໄປຖ່າຍຢູ່ ບ່ອນຖ່າຍຮູບເປັນນານສະແຕນ ບ່ອນຖ່າຍຮູບເປັນນານສະແຕນ ເຂົາໄປດ່າມັນ ບໍ່ແມ່ນ ຍ່າງໄປມັນເຕະໃສ່ ບ່ອນຖ່າຍຮູບມັນເປັນນານ ຂອບໃຈບໍລິສັດໄຊເສດຖາກໍ່ສ້າງຂົວທາງຈຳກັດ ແລະ ຂອບໃຈບໍລິສັດລາຊະວົງ. We would like to thank you, Kong Samsung Company, CK Company, Nixon Company, Mr. Abin, Saisetha Construction, and also Lasawong Company. ບັນດາທ່ານແຂກຜູ້ມີກຽດ ທ່ານຍິງ ທ່ານຊາຍ ແລະ ມວນຊົນທີ່ເຂົ້າຮ່ວມທຸກໆທ່ານ ນະສະຖານທີ່ແຫ່ງນີ້ ແລະ ເວລານີ້ ພວກເຮົາຂໍຮຽນເຊີນທຸກທ່ານ ພ້ອມກັນຈັດກິດຈະກຳເປີດແຟັບມືຖືຂອງທຸກໆທ່ານ ເພື່ອສ້າງສີສັນຮ່ວມກັນໃນການຮັບຊົມການບິນໂດຣນຮອບສຸດທ້າຍ ໃນພິທີເປີດງານສຳຄັນໃນມື້ນີ້. ບິນໂດຣນອີ່ຫຍັງ ມັນຊິຈູດພູບໍ່ແມ່ນເນາະ. ຊິແກ້ໄຂໃຫ້. ພ້ອມກັນແລ້ວຫຼືຍັງ? ຖ້າພ້ອມແລ້ວ ກະກຽມຄວາມພ້ອມຊົມການສະແດງບິນໂດຣນຮອບທີສອງ ຈຳນວນ 300 ລຳ ເປັນການບັນຍາຍການອວຍພອນດ້ວຍໂລໂກ້ຜູ້ໃຫ້ການສະໜັບສະໜູນ. ໂລໂກ້ຕິ ໂລໂກ້ຊື່ໆ. It's the second round of the drone for 300 drones and places and shows logo of our sponsor. ຕຽມບິນໂດຣນເດີທຸກຄົນເດີ ເບິ່ງກິດສະແດງລະຄອນແມ່ນຈົບແລ້ວ ຕໍ່ໄປກໍແມ່ນບິນໂດຣນຮອບທີສອງ ຈຶ່ງຄ່ອຍຈູດພູ. ຕົດ ກູວ່າຄັນມີຜູ້ໃດຕົດຢູ່ໃນນີ້ແມ່ນສະຫຼົບໂລດ ຄົນຫຼາຍປານນີ້ ບໍ່ມີພັນຕົດໃສ່ກັນເດີ. ນີ້ຂຶ້ນມາໃຫ້ໄດ້ໂດນກັນນະ. ເມືອງຈຳປາສັກປີນີ້ ແມ່ນຈັດຂຶ້ນໃນວາລະຄົບຮອບ 25 ປີພໍດີ ທີ່ໄດ້ເຂົ້າເປັນມໍລະດົກໂລກ. ຕະຫຼອດໄລຍະຜ່ານມາ, ພາຍໃຕ້ການນຳພາຊີ້ນຳຈາກພັກລັດຖະບານແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ, ບັນດາກຸ່ມສະຖານບູຮານ ພ້ອມພື້ນທີ່ວັດທະນະທຳຈຳປາສັກ ແມ່ນໄດ້ຮັບການຄຸ້ມຄອງ, ປົກປັກຮັກສາ ແລະ ສົ່ງເສີມຄຸນຄ່ານັບມື້ນັບສູງຂຶ້ນ. ເປັນຕົ້ນໄດ້ມີການຂຸດຄົ້ນ, ສຳຫຼວດຂໍ້ມູນດ້ານບູຮານຄະດີ, ການບູລະນະປະຕິສັງຂອນ, ສ້ອມແປງໃນສ່ວນທີ່ເພພັງຊຸດໂຊມ, ການວາງແຜນຄຸ້ມຄອງ, ຕິດພັນກັບການພັດທະນາວິຖີຊີວິດຊຸມຊົນ, ສົ່ງເສີມການທ່ອງທ່ຽວໃຫ້ມີຄວາມປະທັບໃຈຈາກນັກທ່ອງທ່ຽວພາຍໃນ ແລະ ຕ່າງປະເທດທີ່ນັບມື້ນັບຫຼາຍຂຶ້ນ. ດ້ວຍການທຸ່ມເທທຸກພະລະກຳລັງ ບວກກັບພະລັງສັດທາອັນບໍລິສຸດ ໃນການຄຸ້ມຄອງ, ປົກປັກຮັກສາ ແລະ ພັດທະນາພື້ນທີ່ມໍລະດົກໂລກວັດພູຈຳປາສັກ, ເຊິ່ງບໍ່ພຽງແຕ່ເປັນແຫຼ່ງທາງດ້ານບູຮານຄະດີເທົ່ານັ້ນ, ແຕ່ຍັງແມ່ນອີກແຫ່ງໜຶ່ງໃນຈຸດໝາຍປາຍທາງສຳລັບການທ່ອງທ່ຽວ ທີ່ໄດ້ຮັບຄວາມນິຍົມຊົມຊອບຫຼາຍທີ່ສຸດ. ຍ້ອນເຫດຜົນຄືດັ່ງກ່າວ, ວັດພູຈຳປາສັກຈຶ່ງຄວ້າໄດ້ລາງວັນກຽດນິຍົມໃນຫຼາຍລາງວັນ ເຊັ່ນ ລາງວັນການທ່ອງທ່ຽວມາດຕະຖານອາຊຽນປີ 2020, ລາງວັນການທ່ອງທ່ຽວແບບຍືນຍົງແຫ່ງຊາດປີ 2019, ລາງວັນສະຖານທີ່ທ່ອງທ່ຽວຍອດນິຍົມຈາກສາທາລະນະລັດປະຊາຊົນຈີນ 2015 ຫາ 2016, ລາງວັນສະຖານທີ່ທ່ອງທ່ຽວຍອດນິຍົມ TripAdvisor 5 ປີຊ້ອນ 2013 ຫາ 2018, ລາງວັນມາດຕະຖານການທ່ອງທ່ຽວອາຊຽນ ຂະແໜງຜະລິດຕະພັນຊົນນະບົດແບບຍືນຍົງ ວັດພູ 2020, ລາງວັນຮ່ອງນ້ຳສະອາດອາຊຽນ ແລະ ຄຳຍ້ອງຍໍຊົມເຊີຍອື່ນໆອີກຢ່າງຫຼວງຫຼາຍ. ຂໍສະແດງຄວາມຮູ້ບຸນຄຸນຕໍ່ການນຳພັກ ແລະ ລັດຖະບານ ທີ່ໃຫ້ການນຳພາຊີ້ນຳ. ຂອບໃຈອົງການຈັດຕັ້ງສາກົນ ແລະ ທຸກພາກສ່ວນສັງຄົມທັງພາຍໃນ ແລະ ຕ່າງປະເທດ ທີ່ໃຫ້ການຮ່ວມມືຊ່ວຍເຫຼືອໃນຕະຫຼອດໄລຍະຜ່ານມາ. ດ້ວຍຄວາມມຸ່ງໝັ້ນ ແລະ ພະລັງສັດທາອັນແຮງກ້າ, ກຸ່ມສະຖານບູຮານວັດພູ ພ້ອມພື້ນທີ່ວັດທະນະທຳຈຳປາສັກ ມໍລະດົກໂລກແຫ່ງນີ້ ຈະຍິ່ງຈະໄດ້ຮັບການປົກປັກຮັກສາ, ທະນຸບຳລຸງ, ຮັກສາໄວ້ເຊິ່ງຄວາມມີຄຸນຄ່າອັນໂດດເດັ່ນ ໃຫ້ຄົງຢູ່ຄູ່ກັບຄວາມເປັນຊາດລາວຕະຫຼອດໄປ. ຂໍໃຫ້ທຸກທ່ານຈົ່ງໂຊກດີ. ບັນດາທ່ານ, ນີ້ຄືຂໍ້ຄວາມສຳຄັນທີ່ພວກເຮົາຢາກມອບໃຫ້ທຸກທ່ານ, ສ້າງເປັນພາບທີ່ງົດງາມ ແລະ ເປັນພາບທີ່ຫາເບິ່ງໄດ້ຍາກແທ້ໆ. ໃນນັ້ນຄືການສະແດງແສງສີຈາກຝູງບິນໂດຣນ ແປອັກສອນຮູບພາບ ທີ່ມາສ້າງຄວາມປະທັບໃຈໃຫ້ກັບພວກເຮົາໃນຄ່ຳຄືນມື້ນີ້. ຂໍສຽງຕົບມືດັ່ງໆກັບທີມງານຜູ້ນຳສະເໜີເຕັກໂນໂລຊີທີ່ສຸດລ້ຳແຫ່ງນີ້. ຫວັງວ່າການສະແດງຄັ້ງນີ້ຈະສ້າງຮອຍຍິ້ມ ແລະ ຄວາມຊົງຈຳທີ່ດີໃຫ້ກັບແຂກທຸກໆທ່ານທີ່ມາຢ້ຽມຢຽນແຂວງຈຳປາສັກໃນຄັ້ງນີ້. What a beautiful show! And that is as the light and sound from the drone show that impressed us tonight. Please give a round of applause for all the team that presenting the cutting edge technologies, and we hope this show will bring you a smile and a good memory back home. for the peace. ປະທານປະເທດແຫ່ງ ສປປ ລາວ ທ່ານປະລິນຍາເອກ ສອນໄຊ ສີພັນດອນ ນາຍົກລັດຖະມົນຕີ ເຮົາຈະຕ້ອງໄປໃສ່ເບີຫຼັກ 5 ເດີ ຄັນຈະຊິມາເດີ ໃສ່ຫຼັກ 5 ໄດ້ ພ້ອມດ້ວຍພັນລະຍາ ຫຼັກ 5 ໄດ້ ຈັ່ງໄດໄດ້ເບີຫຼັກ 9 ກຳມະການສູນກາງພັກ ເລຂາຄະນະບໍລິຫານງານພັກແຂວງ ປະທານຈັດງານໃນຄັ້ງນີ້ ພ້ອມບັນດາທ່ານແຂກຜູ້ມີກຽດທຸກໆທ່ານ. We would like to welcome Her Excellency Madam Paniya ມາຖ່າຍຮູບມາແດ່ Vice President of Laos, His Excellency Doctor Sonexay Siphandone, Member of Politburo of the Central Party Committee, the Prime Minister of Laos with his spouse, and also His Excellency Doctor Sonexay Siphandone, Member of Central Party Committee, the Secretary of Provincial Party Committee, and the President of the ceremony with his spouse. ແປັບໜຶ່ງ ແປັບໜຶ່ງ. And also, we would like to invite all foreign guests to the center of the stage for the group photo. ຖ່າຍຢູ່ບໍ່? ຖ່າຍ. ເຈົ້າ ພາຍຫຼັງທີ່ບັນດາທ່ານແຂກຜູ້ມີກຽດທຸກທ່ານໄດ້ຮ່ວມຖ່າຍພາບແລ້ວ ພວກເຮົາກໍຈະໄດ້ຮັບຊົມການຍິງລູກໄຟ ທີ່ວ່າພວກເຮົາຈະໄດ້ມາຕິດຕາມໃນການສະເຫຼີມສະຫຼອງໃນຄ່ຳຄືນຂອງມື້ນີ້. ອີບອຍເປັນອີກຢ່າງໃຫຍ່ ຜູ້ໃຫຍ່ຄືເພິ່ນຍັງຕິດຈັກໂມງເດີເພິ່ນວ່າ. ມັນຖ່າຍຮູບຄູ່ອະໄລກັບວິນຍານ ເຂົາຊິຈູດໄຟແລ້ວ ເຂົາຊິຈູດບັກພູແລ້ວເດີຈ້າ ເຂົາຈູດພູນີ້ຖ່າຍຮູບທ່ານປະທານປະເທດ ແລ້ວກະ ຂໍອະນຸຍາດຮຽນເຊີນທ່ານນາງ ປານີ ຢາທໍ່ຕູ້ ຮອງປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ທ່ານປະລິນຍາເອກ ສອນໄຊ ສີພັນດອນ ກຳມະການກົມການເມືອງສູນກາງພັກ, ນາຍົກລັດຖະມົນຕີແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ທ່ານປະລິນຍາເອກ ອະນຸໄຊ ສຸນນະລາດ ກຳມະການສູນກາງພັກ. ເຂົາຊິຈູດບັກພູແລ້ວກະແລ້ວເລີຍບັດນີ້ ເຂົາຈະໄປຫາເລາະຊື້ນ້ຳກິນ. ກັບນັກສະແດງ ຂໍຮຽນເຊີນ. ປາດໂທ້ ບັກຫຼາຍໆໜຶ່ງເນາະ ນັກສະແດງ. ອຸ້ຍ ມາລາ. ໃຊ່ມາລາ ມາລາ ມັນເດ້ ເຂົາໃສ່ຍະ ທ່ານນາງ ປານີ ຢາທໍ່ຕູ້ ຮອງປະທານປະເທດ ແລ້ວກະທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີ ແລ້ວກະທ່ານ ອະລຸນໄຊ ແກ້ວແຂງ ແຂວງຈຳປາສັກ ເພິ່ນຂຶ້ນໄປຖ່າຍຮູບ ເພິ່ນຂຶ້ນເປັນຖ່າຍຮູບເປັນທີ່ລະລຶກ ກ່ອນຈະມີການຍິງພູໄຟ. ທຸກຄົນຢ່າຟ້າວອອກເດີ ຍັງມີການຍິງພູໄຟຢູ່ເດ້. ຕອນນີ້ແມ່ນເພິ່ນຖ່າຍຮູບເປັນທີ່ລະລຶກ. ອຳນວຍການໂຮງຮຽນມັດທະຍົມສົມບູນຈຳປາສັກ ຕາງໜ້ານັກສະແດງ ຂຶ້ນສູ່ເວທີເພື່ອຮັບກະຕ່າດອກໄມ້ຈາກທ່ານປະທານ ແລະ ຄະນະປະທານ. ຂໍຮຽນເຊີນ. ມາລາມ ມາລາມນ້ຳສົ້ມ ມາລາມນ້ຳສົ້ມ ມາລາມຍັງຄົວບໍ່ເງາະມື້ນີ້. From Army Armed Force, represent the Armed Force and the Armed Force. Last but not least, Mister ມາລາມນ້ຳສົ້ມ ພຸດທະວົງ. ບໍ່ແມ່ນ Represent the performers. ບໍ່ແມ່ນ To the center of the stage. ບໍ່ແມ່ນ ເຂົາບໍ່ໄດ້ໃສ່ນ້ຳສົ້ມ. ຂໍສຽງຕົບມືດັງໆ ເປັນກຳລັງໃຈໃຫ້ກັບທີມງານນັກສະແດງ ແລະ ຂໍຂອບໃຈທຸກທ່ານ. ຮອດແລ້ວບໍ່ກະຕ່າດອກໄມ້? ບັນດາທ່ານ ໂອ້ ແລ້ວ ແລ້ວ ແຂກຜູ້ມີກຽດທຸກທ່ານ ບໍ່ໄດ້ໃສ່ນາມສະກຸນກັບເພິ່ນ. ອີກບໍ່ຈັກນາທີຕໍ່ຈາກນີ້ໄປ ພວກເຮົາຈະໄດ້ຮັບຊົມຄວາມງົດງາມຂອງແສງສີ ທີ່ຈະມາແຕ່ງເຕີມທ້ອງຟ້າໃຫ້ສະຫວ່າງໄສໄຫວ. ນີ້ຄືສັນຍະລັກແຫ່ງຄວາມສຸກ ແລະ ຄວາມສຳເລັດ ແລະ ເປັນການເລີ່ມໃໝ່ເລີຍ. ກຳລັງຊິຈູດພູເດີ. ຫັນໜ້າໄປທາງເວທີ ແລະ ຮ່ວມກັນນັບຖອຍຫຼັງເພື່ອເປີດສາກຄວາມອະລັງການນີ້ກັນກັບການ ຊິຈູດພູແລ້ວທຸກຄົນ ກົດແຊແດ່ ຈູດພູ ຈູດພູ ຈູດພູແລ້ວ ຈູດພູ 300 ດອກ. ເບິ່ງແດ່ເດີ ສົມເດີ. Symbolizing happiness, success, and a new beginning. On this occasion, we would like to invite you all to be ready to count down together. ຂໍເຊີນຮ່ວມ ແລະ ມວນຊົນມານັບພ້ອມກັນ. Five, four, three, two, ຂ້ອຍປັບກ້ອງລົງໃສ່. ບອຍ ບອຍ ຂາກ້ອງ ຂາກ້ອງ. ຂໍສຽງຕົບມື ແລະ ສຽງໂຫ່ໃຫ້ກັບຄວາມອະລັງການແຫ່ງນີ້. ຊີວິດຂອງທຸກທ່ານຈົ່ງມີຄວາມຮຸ່ງເຮືອງ ສະຫວ່າງໄສວຄືກັບພູໄຟທີ່ພວກເຮົາໄດ້ຊົມໃນຄ່ຳຄືນນີ້. ບັນດາທ່ານ, ພິທີຂອງພວກເຮົາກໍຈົບລົງຢ່າງຈົບງາມ. ຂ້າພະເຈົ້າຂໍຂອບໃຈມາຍັງທ່ານການນຳແຂກທີ່ຮ່ວມງານ. We almost come to an end of our opening ceremony. On behalf of the organizers, I would like to thank all the leaders and guests who joined us for today's event. ພາຍຫຼັງສິ້ນສຸດພິທີທາງການແລ້ວ, ຂໍເຊື້ອເຊີນແຂກທ່ຽວຊົມການວາງສະແດງຜະລິດຕະພັນໂອດອບ ແລະ ຮ່ວມກິດຈະກຳຕ່າງໆພາຍໃນງານຕາມອັດທະຍາໄສ. ນອກຈາກນີ້ກໍມີການສະແດງສິລະປະຂອງນ້ອງນັກຮຽນຈາກໂຮງຮຽນ ມສ ໜອງຄຳ, ມສ ໜອງແຕກ ແລະ ຮັບຊົມໜັງປະຫຼັກຕື້ ແລະ ລຳວົງຄະນະໜຸ່ມລາຊະວົງ. After opening ceremony, we entertain the audience with exhibition booths, one district, one product or ODOP products, and participate in various activities within the event, such as the art performance by students from Nong Kham High School, Nong Taek High School, and Shadow Puppet Show, Lao traditional storytelling by Num Ratchawong Band. ສະແດງຄວາມຂອບໃຈເປັນຢ່າງສູງຕໍ່ທ່ານປະລິນຍາເອກ ສອນໄຊ ສີພັນດອນ ນາຍົກລັດຖະມົນຕີແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ທ່ານນາງ ປານີ ເດືອນທອງຕູ້, ບັນດາທ່ານການນຳພັກລັດ, ບັນດາທ່ານທູດ, ການນຳຂອງແຂວງ, ນະຄອນ, ເມືອງ, ຜູ້ປະກອບການ, ນັກທຸລະກິດ, ພໍ່ແມ່ພີ່ນ້ອງ, ມວນຊົນທຸກພາກສ່ວນທີ່ເຂົ້າຮ່ວມ ໄດ້ເຮັດໃຫ້ງານບຸນນະມັດສະການພະສາດຫີນວັດພູຈຳປາສັກປະຈຳປີ 2026 ແລະ ການສະເຫຼີມສະຫຼອງມໍລະດົກໂລກວັດພູຈຳປາສັກຄົບຮອບ 25 ປີ ມີບັນຍາກາດຄຶກຄື້ນມ່ວນຊື່ນ. In this occasion, we would like to express our gratitude to Her Excellency Madam Pani Yathotou, the Vice President of Laos, His Excellency ແມ່ນໆ ງາມຫຼາຍເຈົ້າ. Member of Politburo of the Central Party Committee, the Prime ຢູ່ຊົມນຳກັນຈົນຈົບງານເລີຍເດີເຈົ້າ. ຝາກກົດໄລກົດແຊເດີ. Senior leaders of nine districts, entrepreneurs, audience across Laos, tourists, including local and international media. ອະລັງການແຮງ. ຝາກກົດໄລກົດແຊແດ່ເດີທຸກຄົນ. ຄ້າຂາຍກໍຂໍໃຫ້ ລ່ຳລວຍ, ມີຄວາມຜາສຸກ, ມີໂຊກມີໄຊຕະຫຼອດປີຕະຫຼອດໄປ. ແຕ່ຢ່າລືມ ວັນອາທິດທີ 22 ກຸມພານີ້ ຢ່າລືມໄປໃຊ້ສິດເລືອກຕັ້ງນຳກັນເດີ. ການໃຊ້ສິດເລືອກຕັ້ງແມ່ນສິດ ແລະ ພັນທະຂອງພົນລະເມືອງລາວທຸກຄົນ ເພື່ອພ້ອມກັນສ້າງສາ ແລະ ພັດທະນາປະເທດຊາດໃຫ້ຮຸ່ງເຮືອງ. ຂໍຂອບໃຈ. ສະບາຍດີ. May you all go out and enjoy your visit at the Wat Phou Festival this year. But don't forget, this Sunday, February 22nd, don't forget to use your right to vote. Using your right to vote is your ຝາກກົດໄລກົດແຊ. Enjoy yourself and develop the country to prosperity. Thank you and ສະບາຍດີ. ບຸນຄ້ຳນຳສູ່ເດີ ຂໍໃຫ້ເຮືອງ ບໍ່ໄປກະໄດ້ເຫັນເປັນບຸນຕາງາມຫຼາຍ. ໂດຍເຈົ້າ ເບິ່ງຈົນຈົບໄລເດີເດີ. ມ່ວນໆ. ເຫັນແລ້ວບໍ່ສົມ? ເຫັນຢູ່ບໍ່ສົມ? ເຫັນ. ເຫັນຢູ່ບໍ່? ເຫັນ. ເຫັນຢູ່ບໍ່ສົມ? ມື້ສຸດທ້າຍ ມື້ງານສຸດທ້າຍກໍມີຄືກັນ ເພິ່ນກໍຈູດຄືກັນ. ເຫັນຢູ່ບໍ່? ເຫັນ. ຖືວ່າການເປີດບຸນນະມັດສະການຜາສາດຫີນວັດພູເນາະ ກໍໄດ້ຈົບສິ້ນໄປ. ເມື່ອກີ້ນີ້ກໍຊິເປັນບັນຍາກາດຂອງການຈູດພູເດີທຸກຄົນເດີ. ກໍຊິມີແອດມິນຫຼາຍໆຄົນທີ່ແບບວ່າມາຈັບຂາກ້ອງຊ່ອຍເນາະ ເປັນຕົ້ນກໍແມ່ນຂອບໃຈສາມະເນນບອຍ ແລ້ວກະແມ່ອອກສົມເນາະ ທີ່ວ່າມາເປັນແອດມິນໃຫ້ມືກ້ອງໃນມື້ນີ້ເນາະທຸກຄົນ. ຂອບອົກຂອບໃຈທຸກຄົນເດີທີ່ເຂົ້າມາຮັບຊົມການໄລທອດສົດຂອງຄູບາເອງ ຢູ່ທີ່ບຸນນະມັດສະການຜາສາດຫີນວັດພູໃນມື້ນີ້ເນາະ. ຂອບອົກຂອບໃຈຫຼາຍໆສຳລັບການຄອມເມັນ ການກົດແຊຂອງທຸກໆຄົນເດີ. ຂອບໃຈຫຼາຍໆ ຂອບໃຈຫຼາຍໆທຸກຄົນທີ່ເຂົ້າມາຮັບຊົມເດີ. ອີກເທື່ອໜຶ່ງຂໍຂອບໃຈລາວໂທລະຄົມເດີ ທີ່ວ່າເປີດສັນຍານໃຫ້ໄດ້ໄລສົດເນາະ ເພາະວ່າຫຼັກເກົ້າໄລບໍ່ໄດ້ເນາະ. ຂອບໃຈບໍລິສັດລາວໂທລະຄົມທີ່ວ່າຍໍຕູ້ສັນຍານມາປ່ອຍໃຫ້ໄລສົດໃນມື້ນີ້ ຂອບໃຈຫຼາຍໆ. ບັດນີ້ເຮົາຊິໄປເບິ່ງບັນຍາກາດເນາະ ຂອງການ ຄົນມາຫຼາຍໆ. ຄົນຫຼາຍຫຼາຍທຸກຄົນ. ມານີ້ຊິພາທຸກຄົນມາຍ່າງເດີ ມາຍ່າງເດີ ມາຍ່າງເບິ່ງບັນຍາກາດ.